ຕັ້ງປະຕິບັດ ຄືວ່າຕ້ອງໄປຫາປະກາດຮັບພະນັກງານເຂົ້າມາຕື່ມ. ໂດຍ ອັນພະແນກອື່ນເດ ບໍ່ມີຂໍ້ສະເໜີອີ່ຫຍັງບໍ່? ບໍ່ມີນຳຫົວໜ້າ. ໂດຍ ຄັນຊັ້ນແມ່ນມື້ນີ້ເຮົາກະປິດປະຊຸມສ່ຳນີ້ ທຸກຄົນພັກຜ່ອນໄດ້. ສະບາຍດີ ສະບາຍດີ. ແນວໃດເດີ? ໂດຍ ຖ້າແປັບໜຶ່ງເດີ ເພິ່ນເອົາເອກະສານໃຫ້. ເຫັນຂໍ້ມູນວ່າ ເຊັນອອກມາຖາມເຮົາ. ອໍ ເຫັນປະກາດຢູ່ ກໍເລີຍສົນໃຈ. ໂດຍ ກອກຂໍ້ມູນຕາມຫັ້ນ ເອກະສານຕິດຄ້າງແມ່ນຢູ່ນັ້ນ. ໂອເຄ ໄດ້ແລ້ວເນາະ ດຽວທາງເຮົາຈະຕິດຕໍ່ກັບໄປ. ສະບາຍດີ ສະບາຍດີ ນ້ອງມາສະໝັກວຽກ. ໂດຍ ເອົາ ດຽວຖ້າແປັບໜຶ່ງເດີ. ໂດຍ ບໍ່ຮູ້ວ່ານ້ອງອັນໄດ້ຂໍ້ມູນມາຈາກໃສເນາະ? ນ້ອງເຫັນປ້າຍປະກາດຕິ. ອໍ ຂໍ້ມູນກອກຕາມນັ້ນເລີຍເດີ ແລະ ເອກະສານຕິດຄ້າງກະ. ໂດຍ ກວດເບິ່ງໃຫ້ນ້ອງແດ່ ຄົບບໍ່? ຄົບແລ້ວເນາະ. ຄົບ. ຊັ້ນມື້ອື່ນຕອນ 10 ໂມງເຄິ່ງໃຫ້ນ້ອງເຂົ້າມາສຳພາດ. ໂດຍ ຂອບໃຈເດີ. ອາໂຫຼ ສະບາຍດີ. ໂດຍ ອັນນີ້ແມ່ນເບີນາງສຸຊາດາບໍ? ໂດຍ ສະບາຍດີ. ໂດຍ ແມ່ນແລ້ວ. ໂດຍ ອັນເຮົາໂທມາຈາກສະຖາບັນພອນສະຫວັນເດີ. ໂດຍ ໂດຍ ຂອບໃຈ. ສະບາຍດີ. ໂດຍ ສະບາຍດີ ນ້ອງມາສຳພາດວຽກ. ແນະນຳຕົວເອງແດ່. ນ້ອງຊື່ ສຸຊາດາ ລັກສີສິນໄຊ ຈົບປະລິນຍາຕີ ສາຂາການເງິນຈຸລະພາກ. ເຄີຍເຮັດວຽກຢູ່ໃສມາກ່ອນ? ໂດຍ ນ້ອງວ່າເຄີຍເຮັດວຽກຢູ່ສະຖາບັນການເງິນມາແລ້ວ 3 ປີ. ນ້ອງຊື່ ອະທິລາ ຊື່ທຳ ຈົບປະລິນຍາໂທດ້ານການຕະຫຼາດ. ມີປະສົບການໃນການເຮັດວຽກບໍ່? ຍັງບໍ່ເຄີຍ. ບໍ່ເຄີຍເນາະ. ໂດຍ ແລ້ວເປັນຫຍັງນ້ອງຈຶ່ງມາເຮັດວຽກຢູ່ສະຖາບັນເຮົາ? ຍ້ອນວ່າສະຖາບັນນີ້ມີຄວາມໜ້າເຊື່ອຖືຫຼາຍ. ອໍ ໂດຍ ໂດຍ ໂອເຄເນາະ ເງິນເດືອນ. ໂດຍ ເລີ່ມຕົ້ນ. ເຈົ້າ ຂອບໃຈ ຂອບໃຈຫຼາຍໆ ດຽວຈະຕິດຕໍ່ກັບໄປ. ໂດຍ. ສະບາຍດີນ້ອງໆທັງສອງຄົນ. ມື້ນີ້ເອື້ອຍຈະມາແນະນຳວຽກທີ່ເຮົາຈະໄດ້ເຮັດ. ພວກນ້ອງກໍຮູ້ກັນແລ້ວເນາະວ່າວຽກທີ່ເຮົາຈະເຮັດນີ້ແມ່ນວຽກກ່ຽວກັບຫຍັງ. ຜູ້ໜຶ່ງກໍອາດຈະເຄີຍເຮັດມາກ່ອນແລ້ວ ແລະ ອີກຜູ້ໜຶ່ງກໍຍັງບໍ່ເຄີຍ. ແບບທົດສອບຄືວ່າເຮົາຕ້ອງເຮັດຈັ່ງໃດ ການໂອ້ລົມລູກຄ້າ ຫຼືວ່າການລົງໄປຫາລູກຄ້າດີ ແລະ ມີການທົດສອບແບບຄຳຖາມໃຫ້ນ້ອງ. ສະບາຍດີ. ພວກເຮົາເປັນສິນເຊື່ອມາຈາກສະຖາບັນພອນສະຫວັນເນາະ. ຢາກຮູ້ວ່າລູກຄ້າສົນໃຈ ຕ້ອງການເງິນໄປລົງທຶນບໍ່? ອັນນີ້ກໍຄືຂໍ້ຕົກລົງສະຖາບັນຂອງເຮົາເນາະ. ລອງອ່ານເບິ່ງ ຖ້າບໍ່ເຂົ້າໃຈຕົວໃດສາມາດຖາມໄດ້. ຕາມທີ່ຂໍ້ຕົກລົງຂອງໃຫ້ລູກຄ້າໄປນີ້ ລູກຄ້າມີຄວາມຄິດເຫັນແນວໃດເນາະ? ອໍ ສຳລັບຂໍ້ສະເໜີ ເພາະວ່າຊ່ວງນີ້ຕ້ອງການເງິນພໍດີ ແລ້ວກະອ່ານເບິ່ງແລ້ວຮູ້ສຶກວ່າໜ້າສົນໃຈ ແລ້ວກະຄິດວ່າໜ້າຈະຕິດຕໍ່ໄປພາຍຫຼັງ. ໂດຍ ອັນນີ້ເປັນນາມບັດຂອງພວກເຮົາເນາະ ສາມາດຕິດຕໍ່ໄດ້. ເອື້ອຍມີຄວາມສົນໃຈຫຍັງບໍ່? ຕາມທີ່ເອື້ອຍຟັງມາເນາະ ມັນກະບໍ່ຄ່ອຍໂອເຄປານໃດ ເພາະວ່າການລົງທຶນຂອງເອື້ອຍໄລຍະນີ້ຫັ້ນນະ ມັນຕ້ອງໃຊ້ໄລຍະຍາວ ແລະກະຄວາມລະອຽດຫຼາຍ. ເອື້ອຍຂໍພິຈາລະນາອີກຄັ້ງ. ໂດຍ ຈັ່ງໃດສົນໃຈແມ່ນມາຕິດຕໍ່ນ້ອງມາເດີ. ໂອເຄ ໂດຍ ຂອບໃຈ ຂອບໃຈຫຼາຍໆ. ສະບາຍດີ. ເຈົ້າ ສະບາຍດີ ເຊີນນັ່ງ. ມີເອກະສານມື້ນັ້ນທີ່ເຮົາລົມກັນເນາະ ມາສົນໃຈຢາກກູ້ເງິນ ເບິ່ງວ່າຄົບບໍ່? ຂໍອະນຸຍາດກວດເອກະສານ. ໂດຍເອກະສານຄົບແລ້ວເນາະ ມີແຕ່ຊິເອົາໃຫ້ຫົວໜ້າກວດຕື່ມອີກໜ້ອຍໜຶ່ງ ແລ້ວກໍຈະຕິດຕໍ່ກັບໄປໃໝ່. ໂດຍ ຕິດຕໍ່ມາເດີ. ໂດຍ ຂອບໃຈຫຼາຍ ໆ. ອັນນີ້ເອກະສານທີ່ເອື້ອຍສົ່ງມາ. ໂດຍ ເອກະສານອັນນີ້ບໍ່ຄົບ. ໂດຍ ລົບກວນເບິ່ງໃຫ້ເອື້ອຍອີກຄັ້ງໜຶ່ງ. ໄວ້ນ້ອງຈະຕິດຕໍ່ກັບໄປອີກເທື່ອໜຶ່ງເດີ. ຂອບໃຈເດີ. ແນວໃດກໍຊ່ວຍເບິ່ງໃຫ້ເອື້ອຍແດ່ເດີ. ໂດຍ. ໂດຍ ທັງສອງຄົນມານີ້ມີຫຍັງບໍ່? ອັນນີ້ຄືແບບເອກະສານຂອງລູກຄ້າທີ່ຕ້ອງການຢືມເງິນຈາກສະຖາບັນຂອງເຮົາ. ອັນນີ້ເປັນເອກະສານຂອງລູກຄ້າເນາະ. ໂດຍ. ໂດຍຕາມທີ່ນ້ອງກວດມານີ້ຄົບແລ້ວບໍ່? ໂດຍ ຄົບແລ້ວ. ແລ້ວເນາະ ໂອເຄ ໂດຍ ແລ້ວຈະພິຈາລະນາໃຫ້ເດີ. ພະນັກງານສິນເຊື່ອເພິ່ນເອົາເອກະສານຂອງລູກຄ້າມາຂໍອະນຸມັດເງິນເດ້ຫັ້ນ ມີສອງແບບຟອມເລີຍ ແຕ່ວ່າຕາມທີ່ເບິ່ງແລ້ວຫັ້ນນະ ຂອງນາງສຸດສະດານີ້ມັນກະໂອເຄແລ້ວ ແຕ່ວ່າຢາກຊ່ອຍເບິ່ງໂຕນີ້ໃຫ້ດູ. ເອກະສານໂຕນີ້ແມ່ນໃຜເປັນຄົນຮັບມາ? ມັນບໍ່ຖືກ ໂຕນີ້ຮັບມາໄດ້ຈັ່ງໃດ? ອະລິລັດເປັນຜູ້ເອົາມາ. ມັນເປັນຈັ່ງໃດ? ມັນມີການປອມແປງບໍ່ ຫຼືວ່າ? ມັນມີການປອມແປງ. ເປັນແບບນີ້ຊິບໍ່ໄດ້ເອີ້ນກັນມາຕັກເຕືອນໃໝ່ບໍ່? ເອີ້ນແຫຼະ ມັນສົ່ງຜົນເສຍໃຫ້ສະຖາບັນເຮົາເລີຍ. ສະບາຍດີ ອະລິລັດ. ເອກະສານທີ່ນ້ອງສົ່ງມາມື້ເຊົ້ານີ້ເນາະ ຮູ້ສຶກວ່າມັນມີການປອມແປງເນາະ ແລ້ວບາດນີ້ຊິເຮັດຈັ່ງໃດ? ເອກະສານນີ້ມັນກໍບໍ່ຄົບ ແລະ ທັງເປັນນ້ອງມາປອມແປງເອກະສານຂອງເຂົາເຈົ້າຈັ່ງຊີ້ ມັນຊິບໍ່ເກີດຄວາມສ່ຽງອີ່ຫຍັງແກ່ອົງກອນເຮົາບໍ່? ຕາມລະບຽບຫັ້ນນະ ພວກເອື້ອຍຈະຕ້ອງໄດ້ໄລ່ອອກ ຖ້າເຮັດແບບນີ້ນະ ແຕ່ເທື່ອນີ້ເຮົາຈະຕັກເຕືອນກ່ອນ. ໂດຍ. ເທື່ອຕໍ່ໄປຢ່າເຮັດ. ໂດຍເນາະ ບໍ່ໃຫ້ມັນມີເທື່ອຕໍ່ໄປອີກ. ເອົາ ຊັ້ນໄປເຮັດວຽກຕໍ່ໄດ້ ມີແຕ່ວ່າເທື່ອໜ້າຢ່າໃຫ້ມີອີກເດີ. ໂດຍ. ອັນນີ້ກໍແມ່ນເງິນເດືອນບວກຄ່າຄອມມິດຊັນຂອງສຸດສະດາ ເງິນເດືອນບວກຄ່າຄອມມິດຊັນຂອງອະລິລັດ. ເງິນເດືອນໄດ້ໂຄດໜ້ອຍນີ້ແໝ. ດຽວພາໄປລ້ຽງບຸບເຟເອົາ. ສະບາຍດີຫົວໜ້າ. ເຈົ້າ ເຊີນນັ່ງ. ໄກສອນ ວຽກທີ່ເອື້ອຍສັ່ງໃຫ້ເຮັດຫັ້ນ ແລ້ວລະບໍ່? ເຈົ້າ ແລ້ວແລ້ວ ນ້ອງສະຫຼຸບໃສ່ແຟ້ມໃຫ້ເອື້ອຍລະ. ແລ້ວພະນັກງານໃໝ່ເພິ່ນເປັນແນວໃດ ເຮັດວຽກນະ? ເຈົ້າ ສະຫຼຸບຄືພະນັກງານໃໝ່ສອງຄົນເນາະ ຄົນໜຶ່ງນັ້ນ ສຸດສະດານະ ແມ່ນເຮັດວຽກໄດ້ດີຫຼາຍ ຫ້າວຫັນ ມາວຽກກໍໄວ ປະຕິບັດກົດລະບຽບອີ່ຫຍັງກໍໄດ້ດີເບິດ ແລ້ວກໍທີ່ສຳຄັນລາວສາມາດສ້າງລາຍຮັບໃຫ້ທາງສະຖາບັນເຮົາໄດ້ເກີນເປົ້າໝາຍທີ່ເຮົາກຳນົດໄວ້. ແລ້ວສ່ວນອີກຄົນໜຶ່ງ ອະລິລັດ ແມ່ນເຮັດວຽກພໍໃຊ້ໄດ້ ແຕ່ວ່າຫັນປານໃດ. ໂດຍ ກໍມີແຕ່ນ້ອງຕັກເຕືອນເຂົາເຈົ້າແດ່ເນາະ ໄປກວດຄວນເຮັດຈັ່ງໃດແດ່. ເຈົ້າ. ແລ້ວມີຫຍັງຕື່ມອີກບໍ່? ບໍ່ມີແລ້ວເຈົ້າ ມີສ່ຳນັ້ນ. ເຈົ້າ ຂອບໃຈ. ຖາມພິມມະວອນ ຫຼືວ່າຖາມໄກສອນ ເພາະວ່າໃຫ້ເພິ່ນເປັນລຸ້ນເອື້ອຍເຮັດດົນເນາະ ເພິ່ນກະຈະມີຄຳແນະນຳໃຫ້ ຖ້າວ່າບ່ອນໃດທີ່ມັນຍັງບໍ່ທັນເຂົ້າໃຈດີ. ເຈົ້າ ຄືສຸຊາດາເນາະ ເຮົາຊິໃຫ້ເລື່ອນຕຳແໜ່ງ ຄືວ່າເຮົາຊິໃຫ້ເປັນຮອງຫົວໜ້າສິນເຊື່ອຈາກພິມມະວອນເນາະ ຈະໄດ້ຮັບຜິດຊອບ ເພາະວ່າອະນາຄົດເຮົາຊິຂະຫຍາຍສາຂາສະຖາບັນຂອງເຮົາອອກໄປເນາະ.